ເຂົ້າມາແລ້ວເນາະ ເພາະວ່າເຮົາຈະໄດ້ມາປະກາດຜົນແລ້ວສຳລັບນາງສາວທີ່ຈະໄດ້ຜ່ານເຂົ້າຮອບ 10 ຄົນສຸດທ້າຍອີກເກົ້າໝາຍເລກ ຈະເປັນນ້ອງນາງສາວທ່ານໃດອີກແດ່ເນາະ. ສະນັ້ນຕອນນີ້ຜົນມາຢູ່ໃນມືຂອງພິທີກອນຊາຍແລ້ວ. ເຈົ້າ ກໍຖືວ່າໝາຍເລກ W11 ຖືວ່າເຂົ້າຮອບໄປແລ້ວເນາະ ກໍຂໍໃຫ້ເພິ່ນຂຶ້ນມາຢືນຢູ່ໃນດ້ານໜ້າເນາະ ເພາະວ່າພວກເຮົາຈະຈັດສັນວ່າເປັນ 10 ຄົນສຸດທ້າຍຂອງຜູ້ເຂົ້າຮອບ. ເຈົ້າ ຖືວ່າເປັນ ສະນັ້ນ fast track ແລ້ວ. ແມ່ນ ສະນັ້ນຂໍສຽງຕົບມືດັງໆ ຕ້ອນຮັບໝາຍເລກ W11 ທີ່ເພິ່ນໄດ້ຜ່ານເຂົ້າຮອບແລ້ວ. ສະນັ້ນຂໍເຊີນມາຢືນທາງດ້ານໜ້າເລີຍ. So, ladies and gentlemen, so right now we are going to announce the top 10 finalists of Miss World 2018, and this means we have only nine spots left. And for W11, she just got the popular vote and had the fast track to the top 10 of Miss World Laos 2018. ສະນັ້ນຕອນນີ້ເຮົາຈະມາປະກາດເລີຍສຳລັບໝາຍເລກທຳອິດທີ່ໄດ້ຜ່ານເຂົ້າຮອບ 10 ຄົນສຸດທ້າຍ ໄດ້ແກ່ໝາຍເລກ ໝາຍເລກ W18. ເຈົ້າ ຂໍສະແດງຄວາມຍິນດີດ້ວຍ ແລະ ຕາມມາດ້ວຍ ຜູ້ທີສອງ ຜູ້ທີສາມເນາະ ສຳລັບ 10 ຄົນສຸດທ້າຍຂອງການປະກວດໃນຄ່ຳຄືນນີ້ ໄດ້ແກ່ໝາຍເລກ W2 ເນາະ ຂໍສະແດງຄວາມຍິນດີດ້ວຍ. ເຮົາຈະປະກາດກັນແບບລຽນຕິດເລີຍເນາະ ເພາະວ່າທຸກຄົນອົດໃຈຖ້າບໍ່ໄຫວແລ້ວ ແລະ ສຳລັບທ່ານທີສີ່ທີ່ໄດ້ຜ່ານເຂົ້າຮອບເກົ້າຄົນສຸດທ້າຍ ໄດ້ແກ່ໝາຍເລກ ໝາຍເລກ W9. ຕາມມາດ້ວຍເນາະ ໝາຍເລກ ໝາຍເລກ W15 ເນາະ ຂໍສະແດງຄວາມຍິນດີດ້ວຍ W15 ເນາະ ຂໍຮຽນເຊີນ. ແລະ ຕາມມາດ້ວຍຕິດໆເລີຍເນາະ ໝາຍເລກ W1. ເຈົ້າ ກໍຖືວ່າຫົກນ້ອງນາງສາວເນາະ ໄດ້ເຂົ້າຮອບໄປແລ້ວ ຍັງເຫຼືອຢູ່ສີ່ຄົນເທົ່ານັ້ນ. ພວກເຮົາຈະສືບຕໍ່ປະກາດ ຜູ້ທີເຈັດ ໄດ້ແກ່ໝາຍເລກ W8 ເນາະ ຂໍສະແດງຄວາມຍິນດີດ້ວຍ. ແລະ ຕາມມາຕິດໆເລີຍ ໄດ້ແກ່ໝາຍເລກ W4. ເຈົ້າ ແລະ ຕາມດ້ວຍໝາຍເລກ W7 ເນາະ ຂໍສະແດງຄວາມຍິນດີດ້ວຍ. ຕອນນີ້ພວກເຮົາເຫຼືອແຕ່ພຽງໜຶ່ງທີ່ເທົ່ານັ້ນ ສຳລັບນາງສາວທີ່ຈະເຂົ້າຮອບ 10 ຄົນສຸດທ້າຍ. ແລະ ໝາຍເລກສຸດທ້າຍທີ່ໄດ້ຜ່ານເຂົ້າຮອບ 10 ຄົນສຸດທ້າຍ ໄດ້ແກ່ໝາຍເລກ ໝາຍເລກ W3. ແລະ ຂໍສຽງຕົບມືດັງໆ ເປັນກຳລັງໃຈໃຫ້ກັບທຸກໆໝາຍເລກດ້ວຍ. ຖືວ່າຖືກໃຈຫຼາຍໆຄົນເນາະ ສຽງໂຫ່ນີ້ກະໜ່ຳຫໍແຫ່ງນີ້ເລີຍ. ຜູ້ຊົມທາງບ້ານກໍຖືວ່າສືບຕໍ່ເນາະ ສົ່ງແຮງໃຈມາໄດ້. ຂະໜາດ 10 ຄົນສຸດທ້າຍ ກອງເຊຍຍັງດຸເດືອດຂະໜາດນີ້ແລ້ວເນາະ ສະມົວຫ້າຄົນສຸດທ້າຍຈະເປັນຈັ່ງໃດ? ແຕ່ວ່າຕອນນີ້ບອກໄດ້ເລີຍວ່າ ເຮົາຕ້ອງສົ່ງກຳລັງໃຈເນາະ ໃຫ້ກັບນ້ອງນາງສາວຂອງເຮົາທຸກໆຄົນເລີຍ ທີ່ວ່າໄດ້ເຂົ້າຮ່ວມໃນໂຄງການ Miss World Laos 2018. ເຈົ້າ ຖືວ່າຄວາມຄຶກຄັກນີ້ຈະສືບຕໍ່ໄປເນາະ ໃນຮອບໜ້າພວກເຮົາຈະເລີ່ມການປະກາດຫ້າຄົນສຸດທ້າຍຂອງການປະກວດ Miss World Laos 2018. ຖືວ່າຕອນນີ້ໃນຄວາມຄຶກຄັກຈະເພີ່ມຂຶ້ນໄປເລື້ອຍໆ ຖືວ່າດີກຣີຄວາມຮ້ອນໃນຫໍແຫ່ງນີ້ເນາະ ກໍຖືວ່າຕອນນີ້ກາຍລະ 40 ນະ. ເຈົ້າ ສະນັ້ນຕອນນີ້ເຮົາຈະໃຫ້ທຸກຄົນໄດ້ມາພັກຜ່ອນຄວາມຕື່ນເຕັ້ນກັນໜ້ອຍໜຶ່ງ ເພາະວ່າເຮົາຈະໃຫ້ແຂກບັນດາທ່ານທຸກທ່ານນັ້ນ ໄດ້ໄປພົບກັບການສະແດງສຸດພິເສດຈາກໜຸ່ມສຽງຫຼໍ່ອົບອຸ່ນຄົນນີ້ ເຈົ້າຂອງບົດເພງເຈົ້າບໍ່ແມ່ນອາກາດ ທີ່ຈະມາຮ້ອງໃຫ້ນ້ອງນາງສາວຂອງເຮົາທັງ 10 ຄົນໄດ້ຍ່າງອວດໂສມກັນອີກຮອບໜຶ່ງກັບໜຸ່ມຕາຍ. ເຈົ້າ ຖືວ່າເປັນການສະແດງເນາະ ກ່ອນພວກເຮົາຈະກ້າວໄປສູ່ການປະກາດຜົນຂອງຫ້າຄົນສຸດທ້າຍ. So ladies and gentlemen, please welcome our top male vocalist ໜຸ່ມກະຕ່າຍ. So and together with all the 10 young lady will be having the solo walk. ແລະຂໍສຽງຕົບມືດັງໆຕ້ອນຮັບໜຸ່ມກະຕ່າຍ. ຜ່ານມາເຖິງຊີວິດທີ່ຜິດຈິງດ້ວຍກັນ ເຮົາມີຄວາມຝັນໃຫ້ເດີນຕໍ່ ເຈົ້າເປັນໜຶ່ງຄົນນັ້ນ ທີ່ຂ້ອຍບໍ່ເຄີຍທໍ້ ເຖິງລົມບາງຄັ້ງ ຂ້ອຍຍັງຕ້ອງຢືນ ອາດມີບາງຄັ້ງທີ່ເຮົາຕ້ອງເສຍນ້ຳຕາ ແລະບາງເວລາທີ່ຕ້ອງເສຍໃຈ ບໍ່ມີຈັກຄັ້ງທີ່ເຈົ້າຈະຫ່າງຂ້ອຍໄປ ບໍ່ເລີຍ ບໍ່ມີເລີຍ ວັນຂ້ອຍໝົດກຳລັງໃຈ ຍັງມີສຽງເຈົ້າ ປອບໃຈຄວາມຮັກໃຫ້ພະລັງ ວັນເຈົ້າເມື່ອຍແລະສິ້ນຫວັງ ຍັງມີເຈົ້າຄອຍປອບໃຈ ໃຫ້ເຈົ້າໄດ້ຮູ້ຮັກເຈົ້າຄົນດຽວ. ຈາກນີ້ທັງຊີວິດ ມີກັນຕະຫຼອດໄປ ຂ້ອຍຈະບໍ່ທຳໃຫ້ເຈົ້າເສຍໃຈ ອຸປະສັກມັນຍາກນັກ ລຳບາກຈະເທົ່າໃດ ຂໍມີພຽງເຈົ້າ ຂ້ອຍບໍ່ເຄີຍຫວັ່ນໄຫວ ອາດມີບາງຄັ້ງທີ່ເຮົາຕ້ອງເສຍນ້ຳຕາ ແລະບາງເວລາທີ່ຕ້ອງເສຍໃຈ ບໍ່ມີຈັກຄັ້ງທີ່ເຈົ້າຈະຫ່າງຂ້ອຍໄປ ບໍ່ເລີຍ ຈາກຄວາມເຂົ້າໃຈກາຍເປັນຄວາມຜູກພັນໃນຫ້ວງເວລາເຫຼົ່ານັ້ນ ມັນທຳໃຫ້ເຮົາສອງຄົນໄດ້ຮັກກັນ ໃນຫ້ວງເວລາທີ່ດີ ມັນທຳໃຫ້ເຮົາເປັນມິດ ໃນຫ້ວງເວລາເຫຼົ່ານີ້ ມັນທຳໃຫ້ເຮົາສະໜິດ ມັນທຳໃຫ້ເຮົານັ້ນຄິດ ຈຶ່ງບອກຄວາມໃນໃຈຕໍ່ກັນ. ເວລາພົບອຸປະສັກ ເຮົາໃຫ້ກຳລັງໃຈຕໍ່ກັນ ໃຫ້ເຮົາສອງຄົນໄດ້ຝ່າຟັນ ໃຫ້ອຸປະສັກນັ້ນແຕກສະຫຼາຍ. ເວລາເຮົາຄຽງຂ້າງກັນ ມັນທຳໃຫ້ເຮົາມີພະລັງ ເວລາເຮົາເດີນດ້ວຍກັນ ມັນທຳໃຫ້ເຮົາໄປສູ່ຝັນທີ່ຍິ່ງໃຫຍ່ ເພາະເຮົາມີກັນ. ຮັກທີ່ເຮົາໄດ້ມີໃຫ້ກັນ ມັນເປັນເໝືອນຝັນທີ່ຍິ່ງໃຫຍ່ ທີ່ບໍ່ມີຄຳອະທິບາຍ ບໍ່ມີຄຳບັນລະຍາຍ. ເຖິງບາງຄັ້ງຂ້ອຍຈະຫຼົງ ເຈົ້າອາດຈະທໍ້ ເຖິງບາງຄັ້ງເຮົານັ້ນອາດຈະບໍ່ເຂົ້າໃຈກັນ ແຕ່ເຮົາຮູ້ວ່າເຮົາຮັກກັນ ຈຶ່ງບໍ່ທຳໃຫ້ຄວາມຜູກພັນທີ່ເຮົານັ້ນມີຈຶ່ງຖືກລົບເລືອນຫາຍໄປ. ຈະເບິ່ງແຍງກັນຕໍ່ໄປ ຈົນມັນເປັນວັນສຸດທ້າຍ ບໍ່ລືມລືມກັບໃຜ ຈະຮັກເຈົ້າຕະຫຼອດໄປ ຈົນກວ່າລົມຫາຍໃຈສຸດທ້າຍທີ່ຂ້ອຍມີ ຈະໝັ້ນຄົງຕໍ່ໃຈ ຊື່ຕົງກັບເຈົ້າຄົນນີ້ ກັບຄວາມຮັກທີ່ເຮົາມີໃຫ້ກັນໝົດຊີວິດຊີວິນ ຈະຮັກກັນແບບນີ້ຕະຫຼອດໄປ. ຮັກທີ່ເຮົາໄດ້ມີໃຫ້ກັນ ມັນເປັນເໝືອນຝັນທີ່ຍິ່ງໃຫຍ່ ທີ່ບໍ່ມີຄຳອະທິບາຍ ບໍ່ມີຄຳບັນລະຍາຍ. ເຖິງບາງຄັ້ງຂ້ອຍຈະຫຼົງ ເຈົ້າອາດຈະທໍ້ ເຖິງບາງຄັ້ງເຮົານັ້ນຈະບໍ່ເຂົ້າໃຈກັນ ແຕ່ເຮົາຮູ້ວ່າເຮົາຮັກກັນ ຈຶ່ງບໍ່ທຳໃຫ້ຄວາມຜູກພັນທີ່ເຮົານັ້ນມີຈຶ່ງຖືກລົບເລືອນຫາຍໄປ. ມັນເປັນເໝືອນຝັນທີ່ຍິ່ງໃຫຍ່ ທີ່ບໍ່ມີຄຳອະທິບາຍ ບໍ່ມີຄຳບັນລະຍາຍ. ເຖິງບາງຄັ້ງຂ້ອຍຈະຫຼົງ ເຈົ້າອາດຈະທໍ້ ເຖິງບາງຄັ້ງເຮົານັ້ນອາດຈະບໍ່ເຂົ້າໃຈກັນ ແຕ່ເຮົາຮູ້ວ່າເຮົາຮັກກັນ ຈຶ່ງບໍ່ທຳໃຫ້ຄວາມຜູກພັນທີ່ເຮົານັ້ນມີຈຶ່ງຖືກລົບເລືອນຫາຍໄປ. ເຈົ້າ ແລະ ຂໍສຽງຕົບມືດັງໆໃຫ້ກັບໜຸ່ມຕ່າຍ ເຈົ້າຂອງບົດເພງ ເຈົ້າບໍ່ແມ່ນອາກາດ. ເຈົ້າ ກໍຖືວ່າມີຄວາມໄພເລາະພ້ອມດ້ວຍສາວງາມເນາະ ທັອບ 10 ຂອງພວກເຮົາ ຖືວ່າໄດ້ຍ່າງອວດໂສມກັນອີກຄັ້ງໜຶ່ງ. ຖືວ່າກຳມະການຕອນນີ້ ຖືວ່ານັ່ງບໍ່ຕິດຕັ່ງແລ້ວເນາະ ຖືວ່າມີຄວາມ ຖືວ່າໜັກໃຈເນາະ ເພາະວ່າມີແຕ່ຄວາມສາມາດ ຄວາມງາມ ແລະ ຕໍ່ໄປນີ້ຖືວ່າພວກເຮົາຈະລຸ້ນນຳກັນ ພວກເຮົາເລີ່ມທີ່ຈະກ້າວເຂົ້າສູ່ການປະກາດການເຂົ້າຮອບຫ້າຄົນສຸດທ້າຍຂອງການປະກວດ Miss World Laos 2018. ເຈົ້າ ແມ່ນແລ້ວເນາະ ເຊິ່ງວ່າຕອນນີ້ຫ້າໜຸ່ມຫຼໍ່ຂອງເຮົາເນາະ ນາຍແບບ ເພິ່ນກໍໄດ້ໄປຢືນຢູ່ທີ່ທາງດ້ານໜ້າຂອງມົງກຸດແລ້ວເນາະ ເພື່ອທີ່ຈະກຽມ ກຽມແລ້ວໃດ໋ອ້າຍ ເພາະວ່າຈັກໜ່ອຍນີ້ເຮົາກໍຈະໄດ້ມີການປະກາດຜົນຕຳແໜ່ງ ແລ້ວກໍຈະໄດ້ມອບມົງກຸດ ເຊິ່ງວ່າຕອນນີ້ເຮົາຈະຕ້ອງໄດ້ມາລຸ້ນນຳກັນວ່າ ຫ້ານ້ອງນາງສາວທີ່ຈະໄດ້ຜ່ານເຂົ້າຮອບຫ້າຄົນສຸດທ້າຍ ຈະເປັນນາງສາວໃດແດ່? ເຈົ້າ ແນ່ນອນທີ່ສຸດເນາະ ຂອງການປະກວດຄັ້ງນີ້ເນາະ ຫຼາຍໆຄົນມັກເວົ້າເນາະວ່າ ກ່ອນມົງຈະລົງນີ້ຖືວ່າບໍ່ງ່າຍເນາະ, ຖືວ່າພວກເຮົານີ້ມີການປະກວດ, ມີການເຮັດກິດຈະກຳ, ມີການຝຶກຝົນເລື່ອງບຸກຄະລິກະພາບ, ເລື່ອງການຍ່າງ, ເລື່ອງການພຣີເຊັນຕົວເອງ, ພ້ອມດ້ວຍການຕອບຄຳຖາມ. ເຈົ້າ, ສະນັ້ນຕອນນີ້ເຮົາຈະຕ້ອງໄດ້ມາລຸ້ນນຳກັນ, ເຊິ່ງວ່າລໍຖ້າຜົນຄະແນນຢູ່ ແລະ ທີ່ສຳຄັນສຳລັບນາງສາວທີ່ໄດ້ຜ່ານເຂົ້າຮອບຫ້າຄົນສຸດທ້າຍເນາະ, ເພິ່ນກໍຈະໄດ້ມາສະແດງໄຫວພິບປະຕິພານດ້ວຍການຕອບຄຳຖາມ, ເຊິ່ງວ່າໃນແຕ່ລະຄົນຈະມີການຕອບທີ່ບໍ່ຄືກັນ, ແຕ່ຄຳຖາມຈະຄືກັນ, ຈະເປັນຄຳຖາມດຽວ. ແຕ່ນ້ອງນາງສາວຂອງເຮົາຈະໃຊ້ໄຫວພິບປະຕິພານໃນການຕອບຄຳຖາມ, ໂດຍແຕ່ລະຄັ້ງທີ່ໜຶ່ງນາງສາວຕອບຄຳຖາມ, ນາງສາວທີ່ເຫຼືອເພິ່ນຈະບໍ່ໄດ້ຍິນເລີຍເນາະ, ເພາະວ່າເພິ່ນຈະມີແນວປິດສຽງ ບໍ່ໃຫ້ນາງສາວທີ່ໄດ້ຕອບຄຳຖາມນັ້ນໄດ້ຍິນຂອງໝູ່ເວົ້າ. ເຈົ້າ, ກໍຖືວ່າມີຄວາມຍຸຕິທຳທີ່ສຸດເນາະ, ຄຳຖາມດຽວກັນ ໃຫ້ໃສ່ຫູຟັງສຽງໄວ້ເນາະ, ບໍ່ໃຫ້ໄດ້ຍິນສຽງໝູ່ຕອບ. ກໍຖືວ່າພວກເຮົາຈະມາຟັງນຳກັນວ່າແຕ່ລະຄົນນີ້ ໃນດ້ານຄຳຕອບນີ້ມີຄຸນນະພາບ, ມີໄຫວພິບປະຕິພານຫຼາຍໜ້ອຍປານໃດ. ຕອນທີ່ວ່າພວກເຮົາກຳລັງລໍຖ້າຜົນຂອງຫ້ານາງສາວທີ່ຈະກ້າວເຂົ້າໄປສູ່ຫ້າຄົນສຸດທ້າຍຂອງການປະກວດ Miss World Laos 2018. So ladies and gentlemen, we are going to announce the top five of Miss World Laos 2018. ແລະ ພິເສດໃນຄ່ຳຄືນນີ້ເນາະ, ທາງຄະນະກຳມະການຂອງເຮົາກໍຖືໄດ້ວ່າປະຕິບັດໜ້າທີ່ກັນຢ່າງໜັກໜ່ວງພໍສົມຄວນເລີຍ, ແຕ່ກໍຕ້ອງຂໍຊົມເຊີຍທາງກຳມະການຂອງເຮົາເນາະ ທີ່ວ່າເພິ່ນກໍໄດ້ເຮັດວຽກບ້ານມາເປັນຢ່າງດີ ແລະ ກໍໄດ້ມີການກະກຽມເບິ່ງລາຍລະອຽດຕ່າງໆ, ຄວາມງາມ, ໃບໜ້າ, ຮູບຮ່າງ, ສະລີລະ ແລະ ກໍໄດ້ 10 ນ້ອງນາງສາວຄົນສຸດທ້າຍ. ແຕ່ວ່າຕອນນີ້ກຳມະການຂອງເຮົາກໍຕ້ອງໄດ້ປະຕິບັດໜ້າທີ່ໜັກຂຶ້ນໄປຕື່ມ, ເພາະຈະຕ້ອງໄດ້ມາຄັດສັນໃຫ້ເຫຼືອພຽງແຕ່ຫ້ານາງສາວເທົ່ານັ້ນ. ເຈົ້າ, ກໍຖືວ່າພວກເຮົາກໍຮັບຮູ້ນຳກັນເນາະໄກ່ເນາະ, ສຳລັບການປະກວດນີ້ບໍ່ແມ່ນສະເພາະວ່າຈະມາເບິ່ງຄະແນນມື້ນີ້ເທົ່ານັ້ນເນາະ, ພວກເຮົາກໍມີການເກັບຄະແນນມາເລື້ອຍໆ ເລື້ອຍໆ, ແຕ່ວ່າມື້ນີ້ເອງກໍເປັນອີກມື້ໜຶ່ງທີ່ສາມາດຕັດສິນໄດ້ວ່າການຝຶກຝົນ, ການຮ່ວມກິດຈະກຳ, ການຝຶກຝົນດ້ານບຸກຄະລິກະພາບ, ເລື່ອງການພຣີເຊັນຕົວເອງເນາະ ໄດ້ອອກມາໄດ້ດີເທົ່າໃດ, ກິນໃຈຄົນຫຼາຍໜ້ອຍປານໃດ. ກໍຖືວ່າ Miss Popular Vote ກໍເປັນສິ່ງໜຶ່ງເນາະ ທີ່ວ່າເປັນການວັດວ່າ ໂອເຄ ການປະກວດຄັ້ງນີ້ຖືວ່າມີຄວາມຊັດເຈນ, ມີການເອົາ ເຂົາເອີ້ນວ່າເອົາຄະແນນຈາກຜູ້ເຂົ້າຜູ້ຊົມເນາະ ທາງບ້ານ ກໍຖືວ່າເປັນຫຼັກນຳກັນ. ສະນັ້ນຕອນນີ້ຈະຕ້ອງໄດ້ມາລຸ້ນນຳກັນເນາະ ວ່າຈະເປັນນ້ອງນາງສາວໃດທີ່ຈະໄດ້ຜ່ານເຂົ້າຮອບຫ້າຄົນສຸດທ້າຍໃນຄ່ຳຄືນນີ້, ເຊິ່ງວ່ານ້ອງນາງສາວຂອງເຮົາກໍຖືໄດ້ວ່າຕອນນີ້ກໍມີພຽງແຕ່ 10 ນ້ອງນາງສາວທີ່ໄດ້ຜ່ານເຂົ້າມາແລ້ວ ກໍຕື່ນເຕັ້ນແທນເນາະ. ສະນັ້ນຕອນນີ້ເພື່ອເປັນການລໍຖ້າຜົນຄະແນນ ຈະຂໍມາເຊັກກຳລັງໃຈຈາກກອງເຊຍກັນກ່ອນເນາະ ວ່າກອງເຊຍຂອງໝາຍເລກໃດທີ່ວ່າຈະມີພະລັງແຮງຫຼາຍກ່ອນໝູ່ເນາະ. ຍັງເທື່ອເນາະ ຍັງເທື່ອ. ສະນັ້ນຕອນນີ້ດຽວຈະຂໍກຳລັງໃຈໃຫ້ກັບໝາຍເລກ W15. ໂອ້ຍ ຂໍສຽງຕົບມືໃຫ້ກັບ W15 ດ້ວຍເນາະ. ແລະ ຕໍ່ໄປຈະຂໍກຳລັງໃຈເນາະ ໃຫ້ກັບໝາຍເລກ W9. ກອງເຊຍເພິ່ນຢູ່ທາງດ້ານນັ້ນເນາະ. ເຈົ້າ ສຽງດີເນາະ. ແລະ ຕໍ່ໄປຈະຂໍກຳລັງໃຈໃຫ້ກັບ W7. ໂອ້ ຈົນຕົກໃຈ. ພວກເຮົາມາເຊັກເບິ່ງສຳລັບ W3 ເນາະ. ໂອ້ ຢູ່ດ້ານຂວາມື. ໂອ້ ບາງຄົນຈົນໄດ້ລຸກຂຶ້ນເລີຍເນາະ ຢ້ານບໍ່ເຫັນ. ບັດນີ້ຈະມາຂໍກຳລັງໃຈກັບ W1. ເຈົ້າ ເຈົ້າ ເຫັນແລ້ວ ເຫັນແລ້ວ ເຈົ້າ ເຈົ້າ. ເອົາ ຕໍ່ມາດ້ວຍ W2 ເນາະ ບໍ່ທຳມະດາ. ຢູ່ເບື້ອງນີ້ຈະເຊຍຫຼາຍເບີເນາະ. ແລະ ຕໍ່ໄປຂໍກຳລັງໃຈກັບ W4. ຕາມມາດ້ວຍ W8. ໂອ້ ມີທາງດ້ານໜ້າ ເຈົ້າ. ກ່ອນຈະເຊຍຕໍ່ໄປນີ້ ບໍ່ຮູ້ວ່າກອງເຊຍເຮົາເພິ່ນເຮັດຈັ່ງໃດມາ ຄືມີພະລັງຫຼາຍແທ້ມື້ນີ້. ສົງໄສກິນເຂົ້າມາໜຶ່ງອາທິດເຕັມໆເລີຍເນາະ ຕຽມມາງານນີ້ສະເພາະ. ສະນັ້ນຂໍກຳລັງໃຈໃຫ້ກັບ W11. ອ້າວ ມາອັດທ້າຍດ້ວຍ W18 ເນາະ. ເອົາ ພ້ອມກັນເນາະ ສຳລັບ 10 ນາງສາວ. ກໍຖືໄດ້ວ່າ ກອງເຊຍຂອງເຮົາມື້ນີ້ພະລັງຫຼາຍອີ່ຫຼີເລີຍເນາະ ເພິ່ນວ່າຕຽມມາແຕ່ບ້ານເລີຍສຳລັບສຽງກີດເນາະ ເພື່ອທີ່ຈະເປັນກຳລັງໃຈກັບນາງສາວຂອງເຮົາທຸກໆໝາຍເລກເລີຍ. ຈະຕ້ອງໄດ້ມາລຸ້ນນຳກັນ ເພາະວ່າຮອບຫ້າຄົນສຸດທ້າຍນີ້ ຖືໄດ້ວ່າເປັນຮອບທີ່ຫຼາຍຄົນກໍຢາກຈະເຂົ້າມາໃນຮອບນີ້ ເພາະວ່າມີກາລັນຕີຕຳແໜ່ງໄດ້ທັງຫ້ານາງສາວເລີຍ. ເຈົ້າ ຖືວ່າຄວາມຄຶກຄັກນີ້ ຖືວ່າມາຮອດດີກຣີໂຕນີ້ ຖືວ່າແບບ ຖືວ່າເປັນສູງສຸດລະ ໄຄລແມັກແລ້ວເນາະ ຕອນນີ້ເນາະ ສຳລັບການ ພວກເຮົາຈະກະກຽມການປະກາດຫ້າຄົນສຸດທ້າຍ. ເຊິ່ງບັນດາທ່ານກໍໄດ້ເຫັນແລ້ວເນາະ ມົງກຸດທີ່ພວກເຮົາວາງຢູ່ນັ້ນ ກໍຖືວ່າຕອນນີ້ໄດ້ກະກຽມແລ້ວ ພ້ອມແລ້ວ ເຈົ້າ ທີ່ຈະກຽມມອບໃຫ້ແກ່ຫ້າສາວງາມທີ່ຈະໄດ້ຮັບລາງວັນຂອງພວກເຮົາ. ຕອນນີ້ມາແລ້ວ. ເຈົ້າ ແລະຕອນນີ້ເນາະ ຜົນຂອງຄະແນນກໍມາຢູ່ໃນມືຂອງພິທີກອນຊາຍແລ້ວ. ເຮົາຈະໄດ້ມາປະກາດກັນແລ້ວເນາະວ່າຫ້າຄົນສຸດທ້າຍ. ພ້ອມບໍ່? ແລະສຳລັບໝາຍເລກທຳອິດທີ່ໄດ້ຜ່ານເຂົ້າຮອບຫ້າຄົນສຸດທ້າຍ ໄດ້ແກ່ໝາຍເລກ ໝາຍເລກ W3. ເຈົ້າ ຂໍສະແດງຄວາມຍິນດີດ້ວຍ W3 ເນາະ ຖືວ່າເປັນບຸກຄົນທຳອິດທີ່ເຂົ້າຮອບຫ້າຄົນສຸດທ້າຍຂອງການປະກວດ Miss World Laos 2018. ເຮົາຈະປະກາດກັນແບບໄວໆເລີຍເນາະ ເພາະວ່າຫຼາຍຄົນກໍມາລຸ້ນນຳກັນແລ້ວ ຢາກຈະຮູ້ນຳກັນ. ເຈົ້າ ສະນັ້ນໝາຍເລກຕໍ່ໄປທີ່ໄດ້ຜ່ານເຂົ້າຮອບຫ້າຄົນສຸດທ້າຍ ໄດ້ແກ່ໝາຍເລກ ໝາຍເລກ W18. ຕອນນີ້ຜູ້ຊົມທາງບ້ານກໍສາມາດພິມໄດ້ເນາະ ທາງເຟສບຸກເນາະ. ຂ້າພະເຈົ້າຈະປະກາດເນາະ ຜູ້ທີສາມທີ່ເຂົ້າຮອບຫ້າຄົນສຸດທ້າຍ ຖືວ່າມາເຄິ່ງທາງແລ້ວຕອນນີ້ ໄດ້ແກ່ໝາຍເລກ W1 ເນາະ. ຂໍສະແດງຄວາມຍິນດີດ້ວຍ. ແລະຕໍ່ກັນເລີຍເນາະ ສຳລັບຄົນທີ່ໄດ້ຜ່ານເຂົ້າຮອບຫ້າຄົນສຸດທ້າຍ ໄດ້ແກ່ໝາຍເລກ ໝາຍເລກ ໝາຍເລກ W4. ເຈົ້າ ຂໍສະແດງຄວາມຍິນດີດ້ວຍ. ຖືວ່າຕອນນີ້ເຫຼືອພຽງໜຶ່ງທີ່ເທົ່ານັ້ນເນາະ ສຳລັບນາງສາວທີ່ຈະເຂົ້າຮອບຫ້າຄົນສຸດທ້າຍ. So ladies and gentlemen, now we are announcing the top five and now we come to the four and the last spot is ສຳລັບຜູ້ທີຫ້າໄດ້ແກ່ໝາຍເລກ ໝາຍເລກ W8 ເນາະ. ຂໍສະແດງຄວາມຍິນດີດ້ວຍ. ແລະຂໍສຽງຕົບມືດັງໆ ເປັນກຳລັງໃຈກັບນ້ອງໆທຸກໆໝາຍເລກດ້ວຍ. ເຈົ້າ ອີກຄັ້ງໜຶ່ງເນາະ ຖືວ່າຫ້າຄົນເນາະ ມີ W3 ເນາະ W18 W1 W4 ແລະ W8 ນັ້ນເອງ ສຳລັບເອີ້ນວ່າ Top 5 ຂອງການປະກວດ Miss World Laos 2018 ປະຈຳປີນີ້. ເຈົ້າ ຄຶກຄັກບໍ່ໄກ. ກໍຕ້ອງຄຶກຄັກພໍສົມຄວນເລີຍ ຂະໜາດຫ້າຄົນສຸດທ້າຍນີ້ຍັງຂະໜາດນີ້ເລີຍເນາະ. ສະນັ້ນຕອນນີ້ກໍຖືໄດ້ວ່າເຮົາຈະໄດ້ກ້າວເຂົ້າສູ່ໃນຮອບຕອບຄຳຖາມ ເພື່ອທີ່ຈະມາເບິ່ງໄຫວພິບປະຕິພານຂອງນ້ອງນາງສາວຂອງເຮົາທັງຫ້າໝາຍເລກ. ສະນັ້ນຕອນນີ້ທາງທີມງານຂອງເຮົາເນາະ ຂໍເຊີນສຳລັບຄວາມກຽມພ້ອມ ເພິ່ນກໍຈະມີເຄື່ອງຟັງສຽງເນາະ ມາໃຫ້ນ້ອງນາງສາວຂອງເຮົາ ຜູ້ທີ່ບໍ່ໄດ້ຕອບຄຳຖາມນັ້ນໄດ້ຟັງ ເພື່ອວ່າຈະບໍ່ໄດ້ຍິນຄຳຕອບຂອງນາງສາວທີ່ມາຕອບຄຳຖາມນັ້ນເອງ. ສະນັ້ນຕອນນີ້ເຮົາຈະໃຫ້ໝາຍເລກທຳອິດເລີຍ ໄດ້ມາປະຈຳທີ່ເພື່ອທີ່ຈະຕອບຄຳຖາມດ້ວຍ. ຂໍເຊີນ. ເຈົ້າ ຂໍເຊີນດ້ານກາງເວທີເລີຍ. ຂໍຮຽນເຊີນໝາຍເລກ W3 ເນາະ ຂໍຮຽນເຊີນ. ເຮົາຈະໄດ້ມາລຸ້ນນຳກັນເນາະວ່າ ໄຫວພິບປະຕິພານໃນການຕອບຄຳຖາມຂອງໝາຍເລກ W3 ຈະເປັນຈັ່ງໃດເນາະ. ເຊິ່ງວ່າຕອນນີ້ຈະໃຫ້ທາງນາຍແບບຂອງເຮົາເນາະ ເພິ່ນໄດ້ໃສ່ຟັງຫູປິດ ແລ້ວເພິ່ນກໍຈະເປີດເພງແບບສຽງດັງເລີຍເນາະ ກ່ອມນາງສາວຂອງເຮົາ ບໍ່ໃຫ້ໄດ້ຍິນສຽງຕອບຄຳຖາມ. ເຈົ້າ ຢ່າຫຼົງເຕັ້ນກັນເດີ ສີ່ຄົນເນາະ. ເຈົ້າ ຂ້າພະເຈົ້າເອງຖືວ່າຕອນນີ້ພວກເຮົາພ້ອມແລ້ວເນາະ. ໂອເຄ ຖືວ່າພ້ອມແລ້ວ ຈະຂໍອ່ານຄຳຖາມເນາະ ໂດຍຕັ້ງໃຈຫາຍໃຈເລິກໆ. ເຈົ້າ ຄຳຖາມມີຢູ່ວ່າ ຄຳເວົ້າທີ່ວ່າ ຜູ້ຊາຍເປັນຊ້າງທ້າວໜ້າ ແມ່ຍິງເປັນຊ້າງທ້າວຫຼັງ ໃນນາມນ້ອງເປັນແມ່ຍິງລາວຍຸກໃໝ່ ນ້ອງມີຄວາມຄິດເຫັນແນວໃດກັບຄຳເວົ້າດັ່ງກ່າວ? ຈົ່ງອະທິບາຍ. ຂ້າພະເຈົ້າຈະໃຫ້ທວນຄຳຖາມບໍ່ ຫຼືວ່າພ້ອມລະ? ພ້ອມເນາະ. ຂໍຂອບໃຈສຳລັບຄຳຖາມ. ນ້ອງຂໍຕອບ ສຳລັບຄຳທີ່ວ່າ ຜູ້ຊາຍເປັນຊ້າງເທົ້າໜ້າ ຜູ້ຍິງເປັນຊ້າງເທົ້າຫຼັງ ນີ້ມີຄວາມໝາຍວ່າ ຜູ້ຊາຍແມ່ນຈະຕ້ອງເປັນຜູ້ນຳທີ່ດີ ເປັນຜູ້ນຳທີ່ເກັ່ງ ແລະ ຜູ້ຍິງຈະເປັນຜູ້ທີ່ຄອຍດູແລ ແລະ ຊັບພອດຜູ້ຊາຍ. ແຕ່ໃນນາມຂອງນ້ອງເປັນແມ່ຍິງຍຸກໃໝ່, ນ້ອງຄິດວ່າປັດຈຸບັນນີ້ ທ່ານຍິງ ແລະ ທ່ານຊາຍແມ່ນມີສິດເທົ່າທຽມກັນ ແລະ ນ້ອງຄິດວ່າຜູ້ຍິງເອງກໍບໍ່ນ້ອຍໜ້າຜູ້ຊາຍ ເພາະມີຄວາມຮູ້ ຄວາມສາມາດ ຄວາມເກັ່ງ ສາມາດເປັນຫົວໜ້າຄອບຄົວ ຫົວໜ້າບໍລິສັດ ແລະ ບາງປະເທດກໍສາມາດເປັນເຖິງຫົວໜ້າປະເທດໄດ້. ແລະ ໃນຄວາມຄິດຂອງນ້ອງ, ນ້ອງຄິດວ່າຜູ້ຍິງ ແລະ ຜູ້ຊາຍຄວນທີ່ຈະເປັນຂາຊ້າຍ ແລະ ຂາຂວາ ຄອຍທີ່ຈະຍ່າງຄຽງຄູ່ ແລະ ພັດທະນາໄປພ້ອມໆກັນ. ຂໍຂອບໃຈ. ເຈົ້າ ກໍຕ້ອງຂໍຂອບໃຈມາຍັງໝາຍເລກ W3 ເນາະ ເຊິ່ງວ່າເພິ່ນກໍຕອບໄດ້ໜັກແໜ້ນກິນໃຈຫຼາຍໆຄົນເລີຍ. ເຈົ້າ ຖືວ່າຂອບໃຈເນາະ ແລະ ລຳດັບຕໍ່ໄປນີ້ ພວກເຮົາຈະຂໍຮຽນເຊີນໝາຍເລກ W18. ຕອນນີ້ນ້ອງໆທີ່ຍັງບໍ່ທັນໄດ້ຕອບ ເພິ່ນກໍຄົງຈະຕື່ນເຕັ້ນເນາະ ເພາະວ່າເພິ່ນຍັງບໍ່ທັນໄດ້ຍິນຄຳຖາມ. ຖືວ່າເພິ່ນຢືນໄກເນາະ ຖືໄກຈາກເຮົາ ຖືວ່າຢ້ານບໍ່? ເຈົ້າ ບໍ່ໃຫ້ຢ້ານເນາະ ຖືວ່າຫາຍໃຈເລິກໆເນາະ ເພາະວ່າຕອນນີ້ກໍພວກເຮົາຈະກຽມຄວາມພ້ອມ ແລ້ວເອື້ອຍໄກ່ເນາະ ຈະເປັນຜູ້ອ່ານຄຳຖາມ. ເຈົ້າ ສະນັ້ນຕອນນີ້ເອື້ອຍໄກ່ຈະຂໍຖາມວ່າ ຄຳເວົ້າທີ່ວ່າ ຜູ້ຊາຍເປັນຊ້າງເທົ້າໜ້າ ແມ່ຍິງເປັນຊ້າງເທົ້າຫຼັງ ໃນນາມນ້ອງເປັນແມ່ຍິງລາວຍຸກໃໝ່ ນ້ອງມີຄວາມຄິດແບບໃດກັບຄຳເວົ້າດັ່ງກ່າວ? ຈົ່ງອະທິບາຍ. ໃຫ້ເອື້ອຍທວນຄຳຖາມບໍ່? ເຈົ້າ ຂໍທວນຄຳຖາມອີກຄັ້ງໜຶ່ງເນາະ. ຄຳເວົ້າທີ່ວ່າຜູ້ຊາຍເປັນຊ້າງເທົ້າໜ້າ ແມ່ຍິງເປັນຊ້າງເທົ້າຫຼັງ ໃນນາມນ້ອງເອງທີ່ເປັນແມ່ຍິງຍຸກໃໝ່ ນ້ອງມີຄວາມຄິດເຫັນແນວໃດກັບຄຳເວົ້າດັ່ງກ່າວ? ໃຫ້ອະທິບາຍ. ໂດຍ ຂ້ານ້ອຍຂໍຕອບ ຊ້າງເທົ້າໜ້າຄືຜູ້ຊາຍ ຊ້າງເທົ້າຫຼັງຄືຜູ້ຍິງ. ຜູ້ຊາຍຈະເປັນຄົນຫາລ້ຽງຄອບຄົວໃຫ້ຄອບຄົວມີຄວາມສຸກ. ສ່ວນຊ້າງເທົ້າຫຼັງຄືຜູ້ຍິງ, ຜູ້ຍິງຕ້ອງເປັນແມ່ບ້ານທີ່ດີ ຫາລ້ຽງລູກໆຫຼານໆ ເຮັດວຽກບ້ານເປັນຢ່າງດີ. ຂໍຂອບໃຈ. ເຈົ້າ ກໍຕ້ອງຂໍຂອບໃຈມາຍັງໝາຍເລກ W18 ທີ່ເພິ່ນກໍຕອບໄດ້ສັ້ນກະທັດຮັດ ແຕ່ມີຄວາມໝາຍ. ເຈົ້າ ແລະ ຂໍລຳດັບຕໍ່ໄປເນາະ ຈະເປັນໝາຍເລກ W1 ເນາະ ຂໍເຊີນທາງກາງເລີຍຂອງເວທີ. ຖືວ່າຕອນນີ້ມາຮອດເຄິ່ງທາງແລ້ວເນາະ ຜູ້ທີສາມຂອງການຕອບຄຳຖາມ. ໂອເຄ ອ້າຍໄກ່ຊິເປັນຜູ້ຖາມຄຳຖາມເນາະ. ຫາຍໃຈເລິກໆ. ເຈົ້າ ສຳລັບຄຳຖາມເນາະ ມີຢູ່ວ່າ ຄຳເວົ້າທີ່ວ່າຜູ້ຊາຍເປັນຊ້າງເທົ້າໜ້າ ແມ່ຍິງເປັນຊ້າງເທົ້າຫຼັງ ໃນນາມນ້ອງເປັນຜູ້ຍິງລາວຍຸກໃໝ່ ນ້ອງມີຄວາມຄິດເຫັນແນວໃດກັບຄຳເວົ້າດັ່ງກ່າວ? ຈົ່ງອະທິບາຍ. ໃຫ້ອ້າຍທວນຄຳຖາມບໍ່? ທວນບໍ່? ໂອເຄເນາະ ຊິຂໍທວນອີກຄັ້ງໜຶ່ງເນາະ ສຳລັບຄຳຖາມ. ຄຳເວົ້າທີ່ວ່າຜູ້ຊາຍເປັນຊ້າງເທົ້າໜ້າ ແມ່ຍິງເປັນຊ້າງເທົ້າຫຼັງ ໃນນາມນ້ອງເປັນແມ່ຍິງລາວຍຸກໃໝ່ ນ້ອງມີຄວາມຄິດເຫັນແນວໃດກັບຄຳເວົ້າດັ່ງກ່າວ? ຈົ່ງອະທິບາຍ. ຂໍຂອບໃຈສຳລັບຄຳຖາມ. ໃນສະໄໝກ່ອນ ຜູ້ຊາຍເປັນຫົວໜ້າຄອບຄົວທີ່ຫາເງິນ ຫຼືວ່າລ້ຽງດູລູກ, ເຊິ່ງຜູ້ຍິງແມ່ນໄດ້ເຮັດວຽກບ້ານ ຫຼືວ່າປັດກວາດເຮືອນຊານ. ໃນນາມນ້ອງ ໃນຍຸກສະໄໝໃໝ່ ຜູ້ຍິງ ແລະ ຜູ້ຊາຍມີສິດເທົ່າທຽມກັນ. ເພາະຜູ້ຍິງເປັນຜູ້ຍິງທີ່ແຂງແກ່ງ ບໍ່ນ້ອຍໜ້າເທົ່າກວ່າຜູ້ຊາຍ. ຂໍຂອບໃຈ. ກໍຕ້ອງຂໍຂອບໃຈເນາະ ສຳລັບໝາຍເລກ W1 ທີ່ເພິ່ນກໍໄດ້ຕອບສັ້ນ ແຕ່ໄດ້ຄວາມໝາຍກະທັດຮັດ ແລະ ໄດ້ໃຈກອງເຊຍເນາະ. ສະນັ້ນຕໍ່ໄປຈະຂໍຮຽນເຊີນ W4. ເຫຼືອວ່າສອງນຳເບີເນາະ ທີ່ວ່າຈະຕອບຄຳຖາມ. ເຈົ້າ ສະນັ້ນຕອນນີ້ພ້ອມແລ້ວເນາະ. ເຈົ້າ ເອື້ອຍໄກ່ຈະຂໍຖາມຄຳຖາມ ກະຄື ຄຳເວົ້າທີ່ວ່າຜູ້ຊາຍເປັນຊ້າງທ້າວໜ້າ ແມ່ຍິງເປັນຊ້າງທ້າວຫຼັງ ໃນນາມນ້ອງເປັນແມ່ຍິງລາວຍຸກໃໝ່ ນ້ອງມີຄວາມຄິດແນວໃດກັບຄຳເວົ້າດັ່ງກ່າວ? ໃຫ້ເອື້ອຍໄກ່ທວນຄຳຖາມເນາະ. ຄຳເວົ້າທີ່ວ່າຜູ້ຊາຍເປັນຊ້າງທ້າວໜ້າ ແມ່ຍິງເປັນຊ້າງທ້າວຫຼັງ ໃນນາມນ້ອງເປັນແມ່ຍິງລາວຍຸກໃໝ່ ນ້ອງມີຄວາມຄິດເຫັນແນວໃດກັບຄຳເວົ້າດັ່ງກ່າວ? ຈົ່ງອະທິບາຍ. ຂໍຂອບໃຈສຳລັບຄຳຖາມ. ຄຳທີ່ວ່າ ເຈົ້າ ເອື້ອຍໄກ່ຈະຖາມອີກຄັ້ງໜຶ່ງເນາະ. ຄຳເວົ້າທີ່ວ່າຜູ້ຊາຍເປັນຊ້າງທ້າວໜ້າ ແລະ ຜູ້ຍິງເປັນຊ້າງທ້າວຫຼັງ ໃນນາມນ້ອງເປັນແມ່ຍິງລາວຍຸກໃໝ່ ນ້ອງຄິດວ່າຄຳເວົ້າແບບນີ້ມີຄວາມໝາຍຈັ່ງໃດໃນຄວາມຄິດຂອງນ້ອງ? ຄຳວ່າຜູ້ຊາຍເປັນຊ້າງທ້າວໜ້າ ແມ່ນຜູ້ຊາຍຕ້ອງເປັນຫົວໜ້າຄອບຄົວທີ່ດີ ແລະ ນຳຄວາມສຸກມາໃຫ້ຄອບຄົວ. ຊ້າງທ້າວຫຼັງແມ່ນຜູ້ຍິງ ຕ້ອງເປັນແມ່ບ້ານແມ່ເຮືອນ ແລະ ໃນປັດຈຸບັນນີ້ ນ້ອງຄິດວ່າສິດເທົ່າທຽມສະເໝີພາບລະຫວ່າງຍິງຊາຍ ແມ່ນມີສິດສະເໝີພາບເທົ່າທຽມກັນ. ເຈົ້າ ຂໍຂອບໃຈເນາະ ສຳລັບໝາຍເລກ W4. ເຈົ້າ ກໍຖືວ່າຕອນນີ້ພວກເຮົາຈະກ້າວໄປສູ່ເນາະ ຄຳຖາມໃຫ້ແກ່ຜູ້ເຂົ້າຮອບຫ້າຄົນສຸດທ້າຍເນາະ ເປັນຜູ້ສຸດທ້າຍເນາະ. ຂໍເຊີນໝາຍເລກ W8 ຂໍຮຽນເຊີນ. ເຈົ້າ ເຊິ່ງວ່າຕອນນີ້ເພິ່ນກໍຈະໄດ້ມາຕອບຄຳຖາມຄົນສຸດທ້າຍເລີຍເນາະ ສະນັ້ນໃຫ້ອ້າຍໄກ່ຂອງເຮົາໄດ້ສອບຖາມໄດ້. ເຈົ້າ ຄຳຖາມເນາະ ໄກ່ຊິອ່ານເນາະ ຕອນນີ້ກະຫາຍໃຈເລິກເນາະ ເພາະວ່າເປັນຄຳຖາມທີ່ຍາວແດ່. ໂອເຄ ຈະຂໍເລີ່ມ. ຄຳເວົ້າທີ່ວ່າຜູ້ຊາຍເປັນຊ້າງທ້າວໜ້າ ແມ່ຍິງເປັນຊ້າງທ້າວຫຼັງ ໃນນາມນ້ອງເປັນແມ່ຍິງລາວຍຸກໃໝ່ ນ້ອງມີຄວາມຄິດເຫັນແນວໃດກັບຄຳເວົ້າດັ່ງກ່າວ? ຈົ່ງອະທິບາຍ. ໃຫ້ທວນຄຳຖາມບໍ່? ໂອເຄເນາະ ພ້ອມເນາະ. ໂດຍ ຂໍຂອບໃຈສຳລັບຄຳຖາມ. ນ້ອງຄິດວ່າຜູ້ຍິງສະໄໝກ່ອນໄດ້ມີການຍຶດໃຫ້ເປັນຄຸນລະສະຕີ ຍຶດໃຫ້ເປັນຄຸນລະສະຕີ ເຝົ້າບ້ານເຝົ້າເຮືອນ ເຮັດທຳຄວາມສະອາດບ້ານເຮືອນ ແລະ ຜູ້ຊາຍໄດ້ມີບົດບາດທຳມາຫາກິນ ຈຶ່ງມີຄຳປຽບເປີຍວ່າຜູ້ຊາຍເປັນຊ້າງທ້າວໜ້າ ແລະ ຜູ້ຍິງເປັນຊ້າງທ້າວຫຼັງ. ແຕ່ປັດຈຸບັນ ການເວລາ ແລະ ສິ່ງແວດລ້ອມອ້ອມຂ້າງໄດ້ປ່ຽນແປງ, ຜູ້ຍິງ ແລະ ຜູ້ຊາຍໄດ້ມີສິດເທົ່າທຽມກັນ, ເຊິ່ງທີ່ ແລະ ສິ່ງສຳຄັນໄປກວ່ານັ້ນ, ຜູ້ຍິງສະໄໝນີ້ສາມາດເປັນຜູ້ນຳ, ເປັນຜູ້ແທນ, ເປັນຮອງຫົວໜ້າບໍລິສັດ, ນາຍົກລັດຖະມົນຕີ, ເປັນຜູ້ແທນສະພາ ແລະ ອື່ນໆ. ຂໍຂອບໃຈ. ເຈົ້າ ກໍຕ້ອງຂໍຂອບໃຈກັບໝາຍເລກ W8 ເນາະ ເຊິ່ງວ່າເພິ່ນກໍໄດ້ອະທິບາຍລະອຽດເລີຍເນາະ ແລະ ກໍໄດ້ໃຈຄວາມທີ່ດີ ແລະ ກໍເຮັດໃຫ້ກອງເຊຍເຮົານັ້ນປະທັບໃຈ. ສະນັ້ນຕອນນີ້ເນາະ ກໍຖືໄດ້ວ່າເຮົາກໍໄດ້ສຳເລັດໃນຮອບຕອບຄຳຖາມລຽບຮ້ອຍແລ້ວ. ເຈົ້າ ກໍຖືວ່າຕອນນີ້ຫ້ານ້ອງນາງສາວເຮົາສາມາດພັກຜ່ອນໄດ້ເນາະ. ຖືວ່າຕອນນີ້ພວກເຮົາກໍສຳເລັດໄປສຳລັບຊ່ວງທີ່ວ່າມັກໄດ້ໃນການຕອບຄຳຖາມເນາະ ເພາະວ່າເປັນຊ່ວງທີ່ແບບມັນວັດເຖິງໄຫວພິບປະຕິພານ ເພາະວ່າຖ້າສົມມຸດຊິເປັນຕົວແທນຂອງສາວລາວເນາະ ໄປປະກວດຢູ່ຕ່າງປະເທດນີ້ ການມີໄຫວພິບນີ້ ການຖືວ່າມີຄວາມສຳຄັນຫຼາຍ ຖືວ່າພວກເຮົາເອີ້ນວ່າງາມແບບມີຄຸນນະພາບເນາະ. ຖືວ່າມົງຈະລົງນີ້ບໍ່ງ່າຍ ແລະ ຕ້ອງມີຄວາມພ້ອມທີ່ສຸດເນາະ ມີຄວາມງາມ ບຸກຄະລິກກະພາບ ແລະ ໄຫວພິບປະຕິພານນັ້ນເອງ. ເຈົ້າ ມາຮອດຕອນນີ້ກໍຖືໄດ້ວ່າທາງຄະນະກຳມະການຂອງເຮົາເນາະ ກໍປະຕິບັດໜ້າທີ່ກັນຢ່າງໜັກໜ່ວງເລີຍ ເພາະວ່ານ້ອງນາງສາວຂອງເຮົາທັງຫ້ານັ້ນ ລ້ວນແລ້ວແຕ່ມີແຕ່ທັງຄວາມງາມ ແລະ ບຸກຄະລິກກະພາບທີ່ດີ ທີ່ສຳຄັນໄຫວພິບປະຕິພານນັ້ນກໍບໍ່ໄດ້ດ້ອຍໄປກວ່າກັນເລີຍເນາະ. ສະນັ້ນຕອນນີ້ດຽວເຮົາຈະມາພັກຜ່ອນຄວາມຕື່ນເຕັ້ນກັນກ່ອນ ເພາະວ່າເຮົາຈະໄດ້ໄປພົບກັບອີກໜຶ່ງນ້ອງນາງສາວ ທີ່ຖືໄດ້ວ່າເພິ່ນເປັນຄົນທຳອິດຂອງແມ່ຍິງລາວໃນເວທີ Miss World ເລີຍ ທີ່ວ່າໄດ້ກ້າວໄປສູ່ເວທີ Miss World 2017 ນັ້ນ ກໍສ້າງຄວາມປະທັບໃຈໃຫ້ກັບປະຊາຊົນລາວຂອງເຮົາທົ່ວປະເທດເລີຍ. ສະນັ້ນຕອນນີ້ເຮົາຈະໄດ້ໄປພົບກັບ Miss World ລາວ 2017. So, ladies and gentlemen, next is the final walk of Miss World Lao 2017, Miss Jenny ຕົ້ນຄຳ ພົນຈັນເຮືອງ. ແລະ ຂໍສຽງຕົບມືດັງໆ ຕ້ອນຮັບ Miss World Lao 2017. ຈາກຄວາມຝັນສູ່ໄຊຊະນະ ແລະ ຄວາມເປັນຈິງທີ່ສຳຜັດໄດ້, ເຈນນີເຊື່ອວ່າທຸກໆຄົນລ້ວນແຕ່ມີຄວາມຝັນ, ຢູ່ທີ່ໃຜຈະຕາມຫາຄວາມຝັນນັ້ນໃຫ້ເປັນຈິງ. ຂອບໃຈເວທີນີ້ທີ່ເຮັດໃຫ້ເຈນນີຮູ້ສຶກວ່າ ການຕໍ່ສູ້ຂອງຜູ້ຍິງຄົນໜຶ່ງທີ່ອົດທົນ, ຕັ້ງໃຈ ແລະ ທຸ່ມເທທັງຊີວິດ ມັນບໍ່ໄຮ້ຄວາມໝາຍ, ແຕ່ກັບມີຄຸນຄ່າຫຼາຍທີ່ສຸດ, ເພາະມັນເຮັດໃຫ້ເຈນນີຮູ້ສຶກວ່າ ເຈນນີມາຖືກທາງແລ້ວ, ເພາະມັນຄືຄວາມພູມໃຈ ແລະ ເປັນໃບໜ້າໃບຕາຄວາມພູມໃຈໃຫ້ແກ່ຄອບຄົວ. ຕະຫຼອດເວລາ 1 ປີທີ່ຜ່ານມາ, ເຈນນີຮູ້ສຶກພູມໃຈ ແລະ ຮູ້ສຶກມີຄຸນຄ່າຫຼາຍທີ່ສຸດໃນຊີວິດ ທີ່ໄດ້ສວມໃສ່ສາຍສະພາຍປະເທດລາວ ແລະ ເວົ້າຄຳວ່າລາວຢູ່ເທິງເວທີລະດັບໂລກ, ກໍຄືການປະກວດນາງງາມໂລກໃນປີ 2017. ເຈນນີຢາກຂອບໃຈອ້າຍອາ ແລະ ເອື້ອຍຝົນ, ທ່ານແພັດຕີເສີມຄວາມງາມ ທີ່ຈຸດປະກາຍ ແລະ ຊີ້ແສງສະຫວ່າງໃຫ້ເຈນນີໄດ້ເຫັນ. ເຈນນີຢາກຂອບໃຈ ດອກເຕີ ຫົງຄຳ ແລະ ຄຸນນະວັດ ອິດສະຫຼະໄກສິນ ທີ່ເຫັນຄວາມຕັ້ງໃຈ, ເຫັນບາງສິ່ງບາງຢ່າງໃນໂຕເຈນນີໃນມື້ນັ້ນ ແລະ ມອບໂອກາດດີໆ ໃຫ້ເຈນນີເປັນຕົວແທນຂອງແມ່ຍິງລາວ ກ້າວສູ່ເວທີລະດັບໂລກ, ກໍຄືການປະກວດນາງງາມໂລກ ທີ່ປະເທດລາວຈະໄດ້ເຂົ້າຮ່ວມຄັ້ງທຳອິດ. ເຈນນີຢາກຂອບໃຈທີ່ສຸດ ຄືຄອບຄົວ, ອ້າຍເອື້ອຍ ທີ່ຄອຍບອກສອນ, ໃຫ້ຄຳປຶກສາ, ຄຳແນະນຳ, ຜັກດັນຈົນຜູ້ຍິງຄົນນີ້ກ້າວສູ່ຄວາມສຳເລັດ. ເຈນນີຢາກຂອບໃຈໝູ່ຄູ່, ອ້າຍເອື້ອຍ ທີ່ຢູ່ອ້ອມຂ້າງ, ທີ່ຄອຍເຊຍ, ຄອຍໃຫ້ກຳລັງໃຈ, ໃຫ້ເຈນນີມີກຳລັງໃຈຕໍ່ສູ້ ຈົນປະສົບຜົນສຳເລັດ. ເຈນນີຢາກຂອບໃຈແຟນນາງງາມ ທີ່ເຮົາອາດຈະບໍ່ເຄີຍເຫັນໜ້າກັນ, ບໍ່ເຄີຍຮູ້ຈັກກັນ, ແຕ່ທຸກຄົນກໍເຊຍ ແລະ ໃຫ້ກຳລັງໃຈເຈນນີມາໂດຍຕະຫຼອດ. ບໍ່ວ່າທຸກຄົນຈະຢູ່ພາກໃດຂອງປະເທດລາວ, ເຈນນີຮູ້ຊຶ້ງເຖິງນ້ຳໃຈທີ່ຄົນລາວມີໃຫ້ກັນ ແລະ ຄອຍເຊຍ ໃຫ້ເຈນນີມີແຮງຜັກດັນໃນການຕໍ່ສູ້ຢູ່ເທິງເວທີລະດັບໂລກ. ເຈນນີຂອບໃຈທຸກໆຫ້ອງເສື້ອ, ບໍ່ວ່າຈະເປັນທາງປະເທດລາວ, ປະເທດໄທ ທີ່ໃຫ້ການສະໜັບສະໜູນ ເພື່ອໃຫ້ເຈນນີກະກຽມໄປເວທີລະດັບໂລກ. ເຈນນີຝາກເປັນກຳລັງໃຈໃຫ້ກັບນ້ອງໆ 20 ຄົນສຸດທ້າຍ. ຖ້າໃຜບໍ່ໄດ້ຖືກເລືອກ, ຂໍໃຫ້ທຸກຄົນຢ່າເສຍໃຈ, ເພາະຢ່າງໜ້ອຍ ເຈົ້າກໍຄືຄົນທີ່ໄດ້ໃຊ້ນາມສະກຸນ Miss World ລາວປະຈຳປີ 2018. ເຈນນີວ່າ ນັ້ນມັນກໍມີຄຸນຄ່າຫຼາຍທີ່ສຸດແລ້ວ ແລະ ຂໍໃຫ້ທຸກຄົນຕໍ່ສູ້ກັບຄວາມຝັນຂອງຕົວເອງຕໍ່ໄປ, ເຊື່ອໝັ້ນຕໍ່ອຸດົມການຂອງຕົວເອງ, ດັ່ງທີ່ເຈນນີເຊື່ອມາຕະຫຼອດວ່າ We will never lose if we never give up. ເຮົາບໍ່ມີມື້ແພ້ ຖ້າໃຈເຮົາຍັງສູ້ຢູ່. ເຈົ້າ ແລະ ຂໍສຽງຕົບມືດັງໆ ເປັນກຳລັງໃຈອີກຄັ້ງເນາະ ໃຫ້ກັບນ້ອງເຈນນີ ຕົ້ນຄຳ ພົນຈັນເຮືອງ Miss World ລາວ 2017. ເຈົ້າ ຖືວ່າປະທັບໃຈກັນໄປເນາະ ສວຍງາມທີ່ສຸດເລີຍ. ແຕ່ວ່າເພິ່ນເປັນບຸກຄົນທຳອິດເນາະ ຖືວ່າເປັນຕົວແທນຂອງປະເທດລາວເຮົາ. ໄດ້ຮັບຕຳແໜ່ງ Miss World ລາວ 2017 ແລະ ໄດ້ໄປປະກວດຢູ່ປະເທດຈີນເນາະ ປີທີ່ແລ້ວ. ອັນນີ້ກໍໄດ້ຕິດຕາມທາງ Facebook ເນາະ ກໍເຫັນວ່າເພິ່ນກໍໄດ້ຮ່ວມກິດຈະກຳດີໆຫຼາຍໆອັນເນາະ. ແຕ່ວ່າປີນີ້ພວກເຮົາກໍມີໂອກາດອີກຄັ້ງໜຶ່ງ ຈະໄດ້ຄັດສັນເອົາຜູ້ທີ່ວ່າຈະໄດ້ເປັນຕົວແທນເນາະ ຂອງ Miss World ລາວ ໄປປະກວດໃນປີນີ້ຢູ່ທີ່ປະເທດຈີນເຊັ່ນດຽວກັນ. ເຈົ້າ, ສະນັ້ນມາຮອດຕອນນີ້ເຊື່ອວ່າທຸກຄົນກໍຄົງຈະຕື່ນເຕັ້ນແລ້ວເນາະ ຢາກຈະໄປພົບກັບຜູ້ເຂົ້າປະກວດທັງຫ້າຄົນສຸດທ້າຍ. ສະນັ້ນຂໍສຽງຕົບມືດັງໆຕ້ອນຮັບຜູ້ເຂົ້າປະກວດທັງຫ້າຄົນສຸດທ້າຍ. ຕອນນີ້ເນາະ ທັງວ່າຜູ້ຊົມເນາະ ຢູ່ທາງນີ້ແດ່ ຢູ່ທາງບ້ານເນາະ ກໍສາມາດສົ່ງກຳລັງໃຈເນາະ ບໍ່ວ່າຈະຜ່ານທາງຄລິກໄລ ຄລິກແຊແດ່ ແລ້ວກໍສົ່ງຫົວໃຈເນາະ ມາໃຫ້ແກ່ຫ້າສາວງາມຂອງພວກເຮົາ ເຊິ່ງວ່າເປັນຫ້າຄົນສຸດທ້າຍຂອງການປະກວດ Miss World ລາວ 2018 ນີ້. ສວຍງາມຫຼາຍໄກ. ແມ່ນແລ້ວເນາະ ບອກໄດ້ເລີຍວ່າເຮົາຈະໄດ້ມາລຸ້ນນຳກັນ ເຊິ່ງວ່າຕອນນີ້ຜົນຄະແນນກໍໄດ້ຢູ່ມືຂອງພິທີກອນແລ້ວ ແລະ ຈະໄດ້ມາປະກາດນຳກັນ. ເຊິ່ງວ່າໃນການປະກາດໃນຄັ້ງນີ້ເນາະ ເຮົາຈະເລີ່ມປະກາດສຳລັບຮອງອັນດັບສາມ ທັງສອງນາງສາວກັນກ່ອນ. ເຊິ່ງວ່າໃນຮອງອັນດັບສາມນີ້ ສຳລັບນາງສາວທຳອິດກໍຈະໄດ້ຮັບລາງວັນ ນັ້ນກໍຄືຕຳແໜ່ງເປັນອັນດັບຫ້າເນາະ. ຖືວ່າເປັນອັນດັບຫ້າຂອງການປະກວດໃນມື້ນີ້ເລີຍ. ເຈົ້າ, ສະນັ້ນຕອນນີ້ຈະຂໍຮຽນເຊີນທ່ານນາງ ເຊີຣີ ຮອນດ້າ ຈາກໂຮງແຮມເລີທາດຫຼວງ ດຣໍ ບາຍ ອະດິວາລີເນາະ ໃຫ້ກຽດຂຶ້ນມາມອບລາງວັນໃນຄັ້ງນີ້ດ້ວຍ. ເຈົ້າ, ຖືວ່າລາງວັນພວກເຮົາກໍມີຫຼາຍຢ່າງເນາະ, ບໍ່ວ່າຈະເປັນເງິນສົດເນາະ, ບໍ່ວ່າຈະເປັນ ແມ່ນແລ້ວເນາະ. ສະນັ້ນຂໍຮຽນເຊີນທ່ານນາງ ເຊີຣີ ຮອນດ້າ ຈາກໂຮງແຮມເລີທາດຫຼວງ ດຣໍ ບາຍ ດີວາລີ. ພວກເຮົາພ້ອມບໍ່? ຜູ້ຊົມຢູ່ທີ່ຫໍແຫ່ງນີ້ ໂຮງແຮມແລນມາກ ຣິເວີໄຊ ນະຄອນຫຼວງວຽງຈັນ ພ້ອມບໍ່? ສຽງຍັງດັງດີເນາະ. ເຈົ້າ, ສະນັ້ນຕອນນີ້ເນາະ ເຮົາຈະມາປະກາດສຳລັບຮອງອັນດັບສາມ ຄົນທຳອິດ ໄດ້ແກ່ໝາຍເລກ ໝາຍເລກ W4. ເຈົ້າ, ຂໍສະແດງຄວາມຍິນດີດ້ວຍ ເປັນຮອງອັນດັບສາມຄົນທີໜຶ່ງເນາະ ຫຼືວ່າເປັນອັນດັບຫ້າຂອງການປະກວດ Miss World ລາວ 2018 ນີ້. ເຊິ່ງວ່າເພິ່ນກໍຈະໄດ້ຮັບເງິນລາງວັນ 50 ລ້ານກີບ ແລະ ກໍໄດ້ ເຈົ້າ, ກໍຖືວ່າຈະເປັນການມອບມົງກຸດພ້ອມດ້ວຍສາຍສະພາຍເນາະ. ສວຍສົດງົດງາມຫຼາຍເນາະ ສຳລັບມົງກຸດໃນຄັ້ງນີ້. So W4 is Miss the third runner-up for the first person that will having this title, and she is going to be giving the crown, the sash, and other items, and the award and prizes. ແລະ ເພິ່ນກໍຈະໄດ້ຮັບເງິນລາງວັນໃນຄັ້ງນີ້ກໍຄື 50 ລ້ານກີບ. ເຈົ້າ, ແລະ ກໍໄດ້ແຕ່ງໜ້າຟຣີ ແລະ ຂໍເຊີນທ່ານນາງ ເຊີຣີ ຮອນດ້າ ຈາກໂຮງແຮມເລີທາດຫຼວງ ດຣໍ ບາຍ ດີວາລີ ຂອງເຮົາຢູ່ຕໍ່ກັນກ່ອນເນາະ, ຍັງມອບຂອງລາງວັນຍັງບໍ່ທັນໝົດເທື່ອເນາະ. ຂໍເຊີນຂຶ້ນທາງດ້ານເທິງເວທີຕື່ມອີກບາດໜຶ່ງ. ເຈົ້າ, ຖືວ່າພວກເຮົາກໍມີຫຼາຍລາງວັນເນາະ, ໃນທີ່ນີ້ກໍມີ gift voucher ເນາະ, ມີທັງ ເຈົ້າ, ມີ gift voucher ມູນຄ່າ 10 ລ້ານກີບ. ຂອງລາງວັນຂອງເຮົາຫຼາກຫຼາຍເລີຍເນາະ, ສະນັ້ນຂໍຮຽນເຊີນທ່ານນາງ ເຊີຣີ ຮອນດ້າ ຈາກໂຮງແຮມເລີທາດຫຼວງ ດຣໍ ໄດ້ມອບກັນອີກຄັ້ງໜຶ່ງ, ເຊິ່ງວ່າກໍຈະໄດ້ຮັບ ແຕ່ງໜ້າຟຣີຈາກຮ້ານແພັດຕີ້. ເຈົ້າ, ພ້ອມດ້ວຍກິບວາວເຊີເນາະ 5 ລ້ານກີບເນາະ ຈາກຣີເບີດ. ຕໍ່ດ້ວຍກິບວາວເຊີ 3 ລ້ານກີບຈາກແອນນາບີ. ແລະ ຕາມດ້ວຍກິບວາວເຊີເນາະ 10 ລ້ານກີບຈາກເຊນນີສະປາ ແລະ ກິບວາວເຊີໃຊ້ຟຣີ 1 ປີເຕັມເນາະ ຂອງອາເມສ ແລະ ສຸດທ້າຍກໍຄືໂທລະສັບສະມາດໂຟນວີໂວເນາະ V11 ນັ້ນເອງ ໜຶ່ງເຄື່ອງ. ແລະ ກໍພ້ອມດ້ວຍດອກໄມ້ງາມໆຂອງພວກເຮົາ. ເຈົ້າ, ຕອນນີ້ກໍຖືວ່າຂໍສະແດງຄວາມຂອບໃຈ ແລະ ຍິນດີເນາະ ກັບ WC ເນາະ, ຂອບໃຈມາຍັງທ່ານນາງ ເຊຣີ ຮອນດ້າ ເນາະ ຈາກໂຮງແຮມເລີທາດຫຼວງ ດຣໍ ບາຍ ດີວາລີ. ເຈົ້າ, ກໍຕ້ອງຂໍຂອບໃຈຫຼາຍໆເລີຍເນາະ ທ່ານນາງ ເຊຣີ ຮອນດ້າ ຈາກໂຮງແຮມເລີທາດຫຼວງ ດຣໍ ບາຍ ດີວາລີ ຂໍຂອບໃຈ. ເຈົ້າ, ແລະ ຕໍ່ໄປພວກເຮົາຈະຂໍກ້າວເຂົ້າໄປສູ່ການປະກາດຜົນຕຳແໜ່ງຮອງອັນດັບ 3 ຄົນທີ 2 ເຊິ່ງວ່າຈະໄດ້ດຳລົງຕຳແໜ່ງເປັນ ມິສ ທູຣິງ ລາວ 2018. ແລະ ລຳດັບຕໍ່ໄປ ຂ້າພະເຈົ້າຂໍເປັນກຽດຮຽນເຊີນທ່ານນາງ ອຸທອນທິບ ຮອງຜູ້ອຳນວຍການສະຖານີໂທລະພາບທີວີລາວ HD ໃຫ້ກຽດຂຶ້ນມອບຂອງລາງວັນດ້ວຍ. ກໍຕ້ອງໄດ້ມາລຸ້ນນຳກັນເນາະ ວ່າຈະເປັນໝາຍເລກໃດທີ່ຈະໄດ້ດຳລົງຕຳແໜ່ງ. ເຈົ້າ, ຂ້າພະເຈົ້າ ຕອນນີ້ຖືວ່າພວກເຮົາພ້ອມແລ້ວເນາະ, ຕອນນີ້ກໍຍັງເຫຼືອລໍຖ້າທາງແຂກ VIP ຂອງພວກເຮົາໃຫ້ກຽດຂຶ້ນມາມອບລາງວັນສຳລັບຕຳແໜ່ງຮອງອັນດັບ 3 ຄົນທີ 2 ເປັນຕຳແໜ່ງ ມິສ ທູຣິງ ລາວ 2018. ເອື້ອຍເຮົາກໍສວຍສົດງົດງາມເນາະ ເຫັນແຕ່ເທື່ອ. ສະບາຍດີເອື້ອຍ. ເຈົ້າ, ສຳລັບຕຳແໜ່ງຮອງອັນດັບ 3 ຄົນທີ 2 ດຳລົງຕຳແໜ່ງເປັນ ມິສ ທູຣິງ ລາວ 2018 ໄດ້ແກ່ໝາຍເລກ ໝາຍເລກ W18 ເນາະ, ຂໍສະແດງຄວາມຍິນດີດ້ວຍ. ເຈົ້າ, ກໍຕ້ອງຂໍສະແດງຄວາມຍິນດີກັບໝາຍເລກ W18 ເຊິ່ງວ່າ ກໍຈະໄດ້ຮັບມົງກຸດປະຈຳຕຳແໜ່ງ ນັ້ນກໍຄື ມິສ ທູຣິງ ລາວ 2018. ເຈົ້າ, ແລະ ຕາມດ້ວຍສາຍສະພາຍເນາະ. ຖືວ່າລາງວັນປີນີ້ກໍຫຼາຍເນາະ, ມີຫຼາກຫຼາຍລາງວັນສຳລັບຜູ້ທີ່ໄດ້ຮັບລາງວັນເປັນຮອງອັນດັບ 3 ຄົນທີ 2 ຂອງພວກເຮົາ. ກໍຕ້ອງຂໍສະແດງຄວາມຍິນດີກັບໝາຍເລກ W18 ທີ່ເພິ່ນໄດ້ຄອງຕຳແໜ່ງ ມິສ ທູຣິງ ລາວ 2018 ແລະ ຕໍ່ຈາກນັ້ນເພິ່ນກໍຈະໄດ້ຮັບເງິນລາງວັນ 50 ລ້ານກີບຈາກໂຄງການ. ເຈົ້າ, ແລະ ຕໍ່ຈາກນັ້ນເພິ່ນກໍຈະໄດ້ຮັບເງິນລາງວັນ ຈະເປັນກິບວາວເຊີເນາະ ມູນຄ່າ 20 ລ້ານກີບຈາກເຊນນີສະປາ ແລະ ກິບວາວເຊີເນາະ ຈາກແອນນາບີ 3 ລ້ານກີບ, ເຂັມຂັດຄຳເນາະ ຈາກຮ້ານສຳລານໂພທິສານ 1 ບາດ ແລະ ຕາມດ້ວຍແຕ່ງໜ້າຟຣີ 1 ປີເຕັມເນາະ ຈາກຫ້າງແພັດຕີ້ ແລະ ກິບວາວເຊີເນາະ ຈາກແອນນາບີ 3 ລ້ານກີບ. ຕອນນີ້ເນາະ ຄວາມຕື່ນເຕັ້ນຖືວ່າຂຶ້ນໄປອີກລະດັບໜຶ່ງແລ້ວເນາະ, ເຫຼືອແຕ່ສາມຄົນ, ເຊິ່ງວ່າພວກເຮົາຈະໜ້ອຍບໍ່ພໍເທົ່າໃດວິນາທີ ຈະກ້າວເຂົ້າໄປສູ່ການປະກາດເນາະ ສຳລັບຜູ້ໄດ້ຊະນະ ເອີ້ນວ່າເປັນຮອງອັນດັບ 2 ເນາະ ຂອງການປະກວດໃນຄັ້ງນີ້, ເຊິ່ງວ່າຈະເປັນຕຳແໜ່ງ Miss Tourism Queen of the Year International Laos 2018. ເຈົ້າ. ຂໍສຽງຕົບມືດັງໆໃຫ້ກັບ Miss Tourism Laos 2018 ແລ້ວກໍຕ້ອງຂໍຂອບໃຈມາຍັງທ່ານນາງ ອຸທອນທິບ ຮອງຜູ້ອຳນວຍການສະຖານີໂທລະພາບທີວີລາວ HD. ເຈົ້າ, ຂໍສະແດງຄວາມຂອບໃຈ ແລະ ຂໍສະແດງຄວາມຍິນດີດ້ວຍ. ເຈົ້າ, ຕອນນີ້ພວກເຮົາກໍພ້ອມແລ້ວນະ, ພວກເຮົາຈະຂໍປະກາດເປັນຮອງອັນດັບ 2 ນັ້ນກໍຄື Miss Tourism Queen of the Year International Laos 2018. ເຈົ້າ ແລະ ມາຮອດຕອນນີ້ ລຳດັບຕໍ່ໄປນີ້ ຂ້າພະເຈົ້າຂໍເປັນກຽດຮຽນເຊີນ ທ່ານນາງ ສາຍຝົນ ເພັດມະນີ ປະທານບໍລິສັດ ພຣາມ ໂມເດລລິງ ໃຫ້ກຽດຂຶ້ນມອບຂອງລາງວັນໃນຄັ້ງນີ້ດ້ວຍ ຂໍຮຽນເຊີນ. ຕື່ນເຕັ້ນບໍ່ ບັນດາທ່ານແຂກຜູ້ມີກຽດ? ກໍຖືໄດ້ວ່າຕອນນີ້ເຮົາຈະມາປະກາດນຳກັນແລ້ວເນາະ ສຳລັບ Miss Tourism Queen of the Year International Laos 2018 ຈະເປັນໝາຍເລກໃດ? ເຈົ້າ ແລະ ຕອນນີ້ສຳລັບຕຳແໜ່ງຮອງອັນດັບສອງ Miss Tourism Queen of the Year International Laos 2018 ໄດ້ແກ່ໝາຍເລກ ໝາຍເລກ W18. ຕ້ອງຂໍອະໄພຫຼາຍໆເນາະ ດຽວຂໍສອບຖາມກັບທາງທີມງານ ເພາະວ່າເພິ່ນພິມມາໃຫ້ ບາງເທື່ອຕົວເລກອາດຈະຜິດເນາະ ຂໍໂທດຫຼາຍໆເນາະ. ເຈົ້າ. ດຽວຂໍໃຫ້ທີມງານເພິ່ນໄດ້ເຊັກຄືນໜ້ອຍໜຶ່ງ. ເຈົ້າ ສະນັ້ນຕອນນີ້ຕ້ອງຂໍອະໄພມາຍັງທາງແຂກບັນດາທ່ານຜູ້ມີກຽດທຸກໆທ່ານເນາະ ຕອນນີ້ສົງໄສແມ່ນປຣິນເຕີ ຫຼືວ່າມືກົດຜິດ ກົດຜິດນຳເບີເນາະ. ເຈົ້າ ຕອນນີ້ໄດ້ຄອນເຟີມມາແລ້ວເນາະ ສຳລັບຜູ້ທີ່ໄດ້ຮອງອັນດັບສອງ ດຳລົງຕຳແໜ່ງ Miss Tourism Queen of the Year International Laos 2018 ໄດ້ແກ່ W1. ເຈົ້າ ຂໍສະແດງຄວາມຍິນດີດ້ວຍ. ສະນັ້ນຕອນນີ້ເນາະ ສຳລັບຜູ້ທີ່ໄດ້ຕຳແໜ່ງ Miss Tourism Queen of the Year International Laos 2018 ກໍຈະໄດ້ຮັບສາຍສະພາຍ ເຈົ້າ ພ້ອມດ້ວຍມົງກຸດ, ດອກໄມ້ ແລະ ກິບເວົາເຊີເນາະ ມູນຄ່າ 30 ລ້ານກີບ ຈາກເຊນນີສະປາ. ເຈົ້າ ເຊິ່ງວ່າເພິ່ນກໍຈະໄດ້ຮັບມົງກຸດມູນຄ່າ 60 ລ້ານກີບ. ເຈົ້າ ຂໍອະໄພເນາະ ເປັນມູນຄ່າ 20 ລ້ານກີບເນາະ ເປັນເງິນສົດເນາະ ສຳລັບລາງວັນນີ້. ແລະ ເງິນລາງວັນແມ່ນ 20 ລ້ານກີບ ແລະ ກິບເວົາເຊີ 30 ລ້ານເນາະ ຈາກເຊນນີສະປາ ແລະ ຕໍ່ດ້ວຍກິບເວົາເຊີ 6 ລ້ານກີບ ຈາກ ແອນນາບີ. ເຈົ້າ ແລະ ຕໍ່ດ້ວຍເຂັມຂັດ 1 ບາດ ຈາກຮ້ານສຳລານໂພທິສານ ແລະ ຕາມດ້ວຍແຕ່ງໜ້າຟຣີໜຶ່ງປີເຕັມເນາະ ຈາກຮ້ານແພັດຕີ້ ແລະ ກິບເວົາເຊີອີກ 5 ລ້ານກີບ ຈາກຣີເບີດ. ເຈົ້າ ແລະ ກໍໄດ້ຮັບດອກໄມ້ງາມໆເນາະ. ເຈົ້າ ຂໍສະແດງຄວາມຍິນດີອີກຄັ້ງເນາະ ສຳລັບ W1 ເນາະ Miss Tourism Queen of the Year International 2018 ຫຼືວ່າເປັນໄດ້ຮັບຮອງອັນດັບສອງຂອງການປະກວດໃນຄ່ຳຄືນນີ້. ເຈົ້າ ແລະ ກໍຕ້ອງຂໍຂອບໃຈມາຍັງທ່ານນາງ ສາຍຝົນ ເພັດມະນີ ປະທານບໍລິສັດ ພຣາມ ໂມເດລລິງ ທີ່ໄດ້ໃຫ້ກຽດຂຶ້ນມາມອບຂອງລາງວັນ. ຕອນນີ້ກໍຖືວ່າເຫຼືອສອງຄົນເນາະ ໃຫ້ມາຢືນຢູ່ກາງເວທີເບາະ ເພາະວ່າພວກເຮົາຕໍ່ໄປນີ້ຈະກຽມພ້ອມແລ້ວເນາະ ທີ່ຈະມີການປະກາດ ເຊິ່ງວ່າຜູ້ຊະນະເລີດຂອງການປະກວດ Miss World Laos 2018 ເຊິ່ງຕອນນີ້ກໍເຫຼືອສອງນຳເບີເນາະ ຈະເປັນນຳເບີ 8 ແລະ W8 ແລະ W3. ເຈົ້າ ສະນັ້ນຕອນນີ້ເຮົາຈະໄດ້ມາຮູ້ລຸ້ນນຳກັນ ແລະກະຮູ້ຜົນນຳກັນເນາະວ່າ ໜຶ່ງໃນນ້ອງນາງສາວນີ້ຈະເປັນໃຜທີ່ໄດ້ຄອງຕຳແໜ່ງ Miss World Laos 2018 ແລະທີ່ສຳຄັນແມ່ນຮອງອັນດັບໜຶ່ງກໍຈະໄດ້ຄອງຕຳແໜ່ງ Miss Supra International Laos 2018 ເຊັ່ນດຽວກັນ. ສະນັ້ນ ພ້ອມບໍ່ບັນດາທ່ານແຂກຜູ້ມີກຽດ? ຜູ້ຊົມຢູ່ທາງບ້ານກໍຖືວ່າຕອນນີ້ກໍຊົງຊິແບບຕື່ນເຕັ້ນແລ້ວເນາະ ຢູ່ບໍ່ໄດ້ແລ້ວຕອນນີ້. ແລະສຳລັບ ນາງສາວທີ່ໄດ້ຄອງຕຳແໜ່ງ Miss World ລາວ 2018 ໄດ້ແກ່ໝາຍເລກ ໝາຍເລກໃດ? ໝາຍເລກໃດ? ໄດ້ແກ່ໝາຍເລກ ໝາຍເລກ W8 ເຈົ້າ ຂໍສະແດງຄວາມຍິນດີດ້ວຍ ແລະ ສຳລັບ W3 ເນາະ ຖືວ່າໄດ້ເປັນຮອງອັນດັບໜຶ່ງເນາະ ໄດ້ດຳລົງຕຳແໜ່ງເປັນ Miss Supra International ລາວ 2018 ແລະ ຕອນນີ້ຖືວ່າພວກເຮົາຈະຂໍຮຽນເຊີນທາງຜູ້ມອບລາງວັນຂຶ້ນມາທັງສອງລາງວັນເລີຍ. ຈະຂໍມອບລາງວັນ Miss Supra International ກ່ອນເນາະ. ຂໍຮຽນເຊີນທາງ ເຈົ້າ ແລະ ຂໍເປັນກຽດຮຽນເຊີນທ່ານ ພອນສິນ ບຸດກາສກາ ຜູ້ອຳນວຍການບໍລິສັດ Rebirth Thailand ຜູ້ອຳນວຍການກອງປະກວດ Miss World ລາວ ພ້ອມດ້ວຍທ່ານນາງ Miss Supranational ລາວ 2017 ໃຫ້ກຽດຂຶ້ນມອບຂອງລາງວັນດ້ວຍ. ເຈົ້າ ຖືວ່າຈະເປັນການມອບມົງກຸດກັນກ່ອນເນາະ ສຳລັບລາງວັນ Miss Supra International ລາວ 2018. ຫຼັງຈາກນັ້ນຈະມີການມອບ ເອີ້ນວ່າເປັນລາງວັນ ສຳລັບພວກເຮົາກໍມີຫຼາຍເນາະ ຈະເປັນເງິນສົດ ຈະເປັນ gift voucher ຕ່າງໆ. ແລະ ເຊິ່ງວ່າເພິ່ນກໍໄດ້ຮັບມົງກຸດມູນຄ່າ 80 ລ້ານກີບ ແລະ ກໍຈະໄດ້ຮັບສາຍສະພາຍປະຈຳຕຳແໜ່ງ ນັ້ນກໍຄື Miss Supranational ລາວ 2018. ເຈົ້າ ແລະ ຕາມດ້ວຍເງິນລາງວັນ 30 ລ້ານກີບຈາກໂຄງການຂອງພວກເຮົາ. ພ້ອມດຽວກັນນັ້ນຈະໄດ້ເຂັມຂັດຄຳເນາະ 1 ບາດ ຈາກຮ້ານຄຳສຳລານໂພທິສານ ແລະ ເຈົ້າ ແລະ ຕາມມາດ້ວຍເນາະ ເພິ່ນກໍຈະໄດ້ຮັບເຂັມຂັດຄຳ 1 ບາດເນາະ ຈາກຮ້ານຄຳສຳລານໂພທິສານ ແລະ ກໍໄດ້ແຕ່ງໜ້າຟຣີຈາກຮ້ານແພັດຕີ້ 1 ປີເຕັມ, ໄດ້ gift voucher ຈາກ Rebirth 5 ລ້ານກີບ ແລະ gift voucher ຈາກ Annaby 6 ລ້ານກີບ, gift voucher ຈາກ Sunny Spa 40 ລ້ານກີບ ແລະ gift voucher ໃຊ້ຟຣີ 1 ປີເຕັມຈາກ Amaze ແລະ ໄດ້ໂທລະສັບສະມາດໂຟນ Vivo V11 ໜຶ່ງເຄື່ອງຈາກ Vivo. ເຈົ້າ ຖືວ່າໄດ້ຫຼາຍລາງວັນກັນໄປເນາະ. So congratulations for Miss Supra International Lao, and she also is crowning the first runner-up of Miss World Lao 2018. ເຈົ້າ ຂໍສຽງຕົບມືດັງໆໃຫ້ກັບ Miss Supranational ລາວ 2018 ແລະ ກໍຕ້ອງຂໍຂອບໃຈມາຍັງທ່ານ ພອນສິນ ບຸດກາສກາ ຜູ້ອຳນວຍການບໍລິສັດ Rebirth Thailand ຜູ້ອຳນວຍການການປະກວດ Miss World ລາວ ພ້ອມດ້ວຍ Miss Supranational ລາວ 2017. ເຈົ້າ ຕອນນີ້ກໍຂໍຮຽນເຊີນເນາະ ທາງທ່ານ ສາຍແກ້ວ ສີດາວົງ ເນາະ ເປັນປະທານໂຄງການຈັດການປະກວດ Miss World ລາວ 2018 ຂຶ້ນເທິງເວທີເພື່ອມອບລາງວັນ ແລະ ພ້ອມດຽວກັນນັ້ນກໍຂໍຮຽນເຊີນທ່ານນາງ ຕົ້ນຄຳ ພົນຈັນເຮືອງ ເປັນ Miss World ລາວ 2017 ນີ້ ໃຫ້ກຽດຂຶ້ນມາມອບມົງກຸດ. ເຈົ້າ ກໍຕ້ອງຂໍສະແດງຄວາມຍິນດີນຳທີ່ສຸດເລີຍ ສຳລັບໝາຍເລກ ດ້ານກາງເວທີເລີຍ W8 ທີ່ເພິ່ນໄດ້ ງາມຫຼາຍເນາະ ທັງ 2017 ທັງ 2018 ງາມປານຕຸກກະຕາເລີຍເນາະ ຕາແພງ ຕາແພງ. ໜ້າທີ່ສຳຄັນເນາະ ກໍຄືການມອບພາລະກິດຕຳແໜ່ງເນາະ ກໍຄື Miss World 2017 ເພິ່ນໄດ້ມອບມົງກຸດເພັດມູນຄ່າ 120 ລ້ານກີບ. ກໍເປັນເລື່ອງທີ່ໜ້າຍິນດີກັບນ້ອງໆທັງສອງຄົນທີ່ໄດ້ເປັນຕົວແທນຂອງແມ່ຍິງລາວໄປສູ່ເວທີລະດັບສາກົນ. ເຈົ້າ ແລະ ຕໍ່ໄປຈະເປັນທ່ານ ສາຍແກ້ວ ສີດາວົງ ປະທານໂຄງການຈັດການປະກວດ Miss World ລາວ 2018 ຈະເປັນຄົນມອບສາຍສະພາຍປະຈຳຕຳແໜ່ງ. ຖືວ່າສວຍສົດງົດງາມຫຼາຍເນາະ ສຳລັບ Miss World ລາວ 2018 ປະຈຳປີນີ້. ເຈົ້າ ແລະ ນອກຈາກນັ້ນເນາະ ກໍຍັງຈະໄດ້ຮັບເງິນລາງວັນປະຈຳຕຳແໜ່ງມູນຄ່າ 50 ລ້ານກີບ. ແລະກໍໄດ້ຮັບເຂັມຂັດຄຳ 1 ບາດຈາກຮ້ານຄຳສຳລານໂພທິສານ, ແຕ່ງໜ້າຟຣີ 1 ປີເຕັມຈາກຮ້ານແພັດຕີ້, ກິບວາວເຈີ 5 ລ້ານກີບຈາກຣີເບີດ ແລະ ກິບວາວເຈີ 10 ລ້ານກີບຈາກແອນນາບີ, ກິບວາວເຈີ 50 ລ້ານກີບຈາກເຊນນີສະປາ, ກິບວາວເຈີໃຊ້ 1 ປີເຕັມຈາກອາເມສ ແລະ ໂທລະສັບສະມາດໂຟນຈາກວີໂວ. ເຈົ້າ ກໍຂໍຂອບໃຈເນາະ ມາຍັງທາງອ້າຍສາຍແກ້ວ ສີດາວົງເນາະ ປະທານໂຄງການຈັດການປະກວດ ພ້ອມດ້ວຍທ່ານນາງຕົ້ນຄຳ ພົນຈັນເຮືອງ ມິສເວີລລາວ 2017 ທີ່ວ່າຫາກະໄດ້ມອບມົງກຸດ ສາຍສະພາຍ ແລະ ພ້ອມດ້ວຍດອກໄມ້ ແລະ ລາງວັນ. ເຈົ້າ ແລະ ມາຮອດຕອນນີ້ ຂໍສຽງຕົບມືດັງໆ ເປັນກຳລັງໃຈເນາະ ໃຫ້ກັບນ້ອງໆຂອງເຮົາທັງຫ້າໝາຍເລກ ທີ່ວ່າເພິ່ນຈະໄດ້ໄປປະຕິບັດໜ້າທີ່ພາລະກິດຢູ່ທີ່ລະດັບສາກົນເລີຍເນາະ, ນັ້ນກໍຄືຈະໄດ້ໄປປະກວດຢູ່ໃນປະເທດຕ່າງໆ ເພື່ອທີ່ຈະນຳເອົາໄຫວພິບປະຕິພານຄວາມງາມຂອງແມ່ຍິງລາວເຮົາໄດ້ໄປສູ່ເວທີລະດັບສາກົນ ແລະ ມາຮອດຕອນນີ້ກໍຖືໄດ້ວ່າ ເປັນນາທີອີກສຳຄັນໜຶ່ງເນາະ ເພາະວ່າຈະຂໍຮຽນເຊີນເຈົ້າຂອງຮ້ານຄຳສຳລານໂພທິສານ ໃຫ້ກຽດຂຶ້ນມອບເຂັມຂັດຄຳແກ່ນ້ອງນາງສາວຂອງເຮົາທັງຫ້າທ່ານດ້ວຍ ຂໍຮຽນເຊີນ. ເຈົ້າ ກໍຖືວ່າມົງກຸດຕ່າງໆເນາະ ກໍຖືວ່າກໍສວຍສົດງົດງາມ. ພ້ອມດຽວກັນນັ້ນເນາະ ການປະກວດຄັ້ງນີ້ເນາະ ພວກເຮົາກໍໄດ້ຮັບການສະໜັບສະໜູນດີໆ ຈາກທາງຮ້ານຄຳສຳລານໂພທິສານ. ເຈົ້າ ເຊິ່ງວ່າຈະເປັນໃຜໄປບໍ່ໄດ້ ນັ້ນກໍຄືແມ່ສຳລານເນາະ. ຕ້ອງບໍ່ຂໍເອີ້ນແມ່ເນາະ ຂໍເອີ້ນເອື້ອຍເນາະ ເພາະວ່າເພິ່ນຍັງສາວຍັງງາມ. ຜູ້ມອບນີ້ໃສ່ມົງກຸດນີ້ກໍວ່ານາງງາມໄດ້ເລີຍເນາະ. ກໍຖືໄດ້ວ່າເພິ່ນກໍໄດ້ສະໜັບສະໜູນເຄື່ອງປະດັບຄຳໃຫ້ແກ່ນາງສາວຂອງເຮົາໄດ້ສວມໃສ່ໃນຄ່ຳຄືນນີ້ເນາະ, ນັ້ນກໍລ້ວນແລ້ວມາຈາກຄຳຈາກສຳລານ